ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບເຮັດລາຍຄ່າໄຟດ້ວຍ Excel ແບບງ່າຍໆ. ມື້ນີ້ຂ້ອຍຈະມາແນະນຳວິທີການຄິດໄລ່ ວ່າເພິ່ນມີການຄິດໄລ່ກັນແບບໃດ ເພື່ອໃຫ້ຫຼາຍຄົນໄດ້ເອົາໄປນຳໃຊ້ຄິດໄລ່ບິນຄ່າໄຟເຮືອນຕົວເອງຫຼິ້ນໆເນາະ. ໄດ້ທັງຄວາມຮູ້ຄິດໄລ່ຄ່າໄຟ ແລ້ວກໍໄດ້ທັງຄວາມຮູ້ການຂຽນສູດໃນ Excel ເປັນການຍິງປືນນັດດຽວໄດ້ນົກສອງໂຕ. ອັນທີ່ຈິງໄຟຟ້າລາວເຂົາຈະມີແອັບຂອງເຂົາແລ້ວໃນປັດຈຸບັນ. ແອັບນັ້ນຈະສາມາດຄິດໄລ່ຄ່າໄຟໃຫ້ເຮົາໄດ້ຄືກັນ, ພຽງແຕ່ເຮົາຈະບໍ່ເຫັນວິທີ ເພາະເຮົາມີແຕ່ Enter ພະລັງງານຊົມໃຊ້ກັບບຳລຸງຮັກສາ ແລ້ວມັນກໍຊິອອກເປັນຄ່າໄຟໃຫ້ເລີຍຫັ້ນນະ. ດຽວທ້າຍຄລິບຂ້ອຍຈະບອກວ່າແອັບຂອງໄຟຟ້າລາວແມ່ນໂຕໃດ ແລ້ວກໍໃຊ້ແບບໃດ ເພື່ອຄົນທີ່ບໍ່ຮູ້ເນາະ. ແຕ່ເຮົາມາເຂົ້າໃນສ່ວນຂອງ Excel ກ່ອນ. ຈະແບ່ງອອກເປັນສອງພາກໃນສ່ວນຂອງ Excel ນີ້. ພາກທີໜຶ່ງແມ່ນຄິດໄລ່ທົ່ວໄປ, ພາກທີສອງຈະເປັນການຂຽນສູດໃຫ້ມັນເຮັດວຽກໂອໂຕ້. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ້, ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ, ກໍມາເລີ່ມກັນເລີຍ. ສຳລັບຕາຕະລາງນີ້ແມ່ນອ້າງອີງຈາກບິນໄຟຟ້າໂດຍກົງເລີຍ, ພຽງແຕ່ວ່າຂ້ອຍຕັດເອົາແຕ່ສ່ວນທີ່ເປັນຄິດໄລ່ເທົ່ານັ້ນ. ສ່ວນໃດທີ່ບໍ່ໄດ້ກ່ຽວກັບຄິດໄລ່, ຂ້ອຍບໍ່ໄດ້ໃສ່ເຂົ້າມານຳ. ເຮົາມາເບິ່ງດ້ານເທິງເລີຍ. ເລກໝໍ້ໄຟ, ອັນນີ້ບໍ່ເວົ້າກໍໄດ້ນະ. ເລກຄັ້ງນີ້ໝາຍເຖິງໂຕເລກທີ່ເຂົາເຈົ້າໄປຈົດເອົາຂອງເດືອນນີ້, ເດືອນປັດຈຸບັນທີ່ເຮົາກຳລັງຊິຈ່າຍນີ້ນະ. ເລກຄັ້ງກ່ອນແມ່ນໂຕເລກທີ່ເຂົາເຈົ້າຈົດຂອງເດືອນແລ້ວ, ນັ້ນກໍຄືເດືອນ 4 ເນາະ. ຕົວຄູນໃນທີ່ນີ້ ໜຶ່ງນີ້ແມ່ນ ໜ້າຈະແມ່ນໜຶ່ງເຟສຕິບໍ ທີ່ໝາຍເຖິງຄົວເຮືອນທົ່ວໄປໃຊ້ກັນ, ເຊິ່ງມັນຈະມີຜົນກັບລາຄາ. ໜຶ່ງ ລາຄາກໍຈະສ່ຳນີ້. ຖ້າເປັນປະເພດໂຮງແຮມ, ບໍລິສັດ, ຕົວຄູນກໍຈະຕ່າງໄປ, ແລ້ວລາຄາກໍຊິຕ່າງໄປອີກຮູບແບບໜຶ່ງ. ສະຫຼຸບສັ້ນໆ ກໍຄືຕົວຄູນຕົວນີ້ກັບລາຄາຕົວນີ້ຈະສຳພັນກັນ. ອັນນີ້ໄຟຟ້າເຂົາເຈົ້າຈະຮູ້ກັນ, ແຕ່ວ່າຂອງເຮົາຫັ້ນເປັນຄົວເຮືອນທົ່ວໄປ, ເຮົາກໍໃສ່ເປັນໜຶ່ງທຳມະດານີ້ລະ. ເອົາເລກຄັ້ງນີ້ລົບໃຫ້ກັບເລກຄັ້ງກ່ອນ, ກໍຈະໄດ້ເປັນພະລັງງານຊົມໃຊ້ໃນເດືອນນັ້ນໆ. ໃນຕົວຢ່າງນີ້ແມ່ນ 864 ຄືພະລັງງານທີ່ຂ້ອຍຊົມໃຊ້ໃນເດືອນ 5. ມາເບິ່ງລວມພະລັງງານຊົມໃຊ້ ຈະເປັນຕົວນີ້ ບວກໄປກ່ອນ. ຂ້ອຍກໍບໍ່ແນ່ໃຈຄືກັນວ່າສອງຕົວນີ້ແມ່ນຫຍັງ, ຄືໃນຄົວເຮືອນທົ່ວໄປ ບໍ່ມີສອງຕົວນີ້ ກໍບວກຖິ້ມໄວ້ນັ້ນແຫຼະ. ເມື່ອເຮົາບໍ່ມີຕົວເລກ ມັນກໍອອກສ່ຳເກົ່າກັບດ້ານເທິງ. 864 ເຮົາມາເບິ່ງວ່າຄ່າໄຟຂອງເຮົາຈະຖືກເທົ່າໃດ. ຄ່າໄຟຂອງຂ້ອຍບໍ່ຜິດ ໂດຍຄິດໄລ່ຕາມຕາຕະລາງນີ້. ເພິ່ນໄດ້ມີການຈັດລາຍລະອຽດວ່າ 05/25 ຂ້ອຍຈະໃຫ້ໜ່ວຍລະ 563 ກີບກັບເຈົ້າ. ເຈົ້າກໍຄູນເອົາ. ຄັນໃຊ້ຫຼາຍໄປກວ່ານັ້ນ 26 550 ໃຫ້ໜ່ວຍລະ 648 ກີບ. 151 ຫາ 300 ໃຫ້ໜ່ວຍລະ 1,147 ກີບ. ຄັນໃຜເຄີຍເບິ່ງຂ້ອຍຄິດໄລ່ເງິນເດືອນຫັ້ນນະ, ມັນຈະມີຄິດໄລ່ອາກອນກັບຄິດໄລ່ເງິນປີການ, ໜ້າຈະພໍຄິດພາບອອກແລ້ວເນາະ. ວິທີການຄິດໄລ່ອ້າງອີງຈາກໂຕນີ້ຄື 864 ແມ່ນບໍ່? 864 ເຮົາມາເບິ່ງວ່າຂອງເຮົາຕົກຢູ່ໃນໝວດໃດໃນຫ້ອງລາຍລະອຽດນີ້. ຈະເຫັນວ່າຢູ່ຫ້ອງນີ້ ເພາະ 864 ກໍຢູ່ໃນລະຫວ່າງ 500 ຫາ 1,000 ແມ່ນບໍ່? ຂ້ອຍໝາຍເປັນສີເຫຼືອງໄວ້ ແປວ່າພະລັງງານຊົມໃຊ້ຂ້ອຍມາຮອດນີ້ພຸ້ນແຫຼະ. ເລີ່ມຈາກ 0 ຫາ 25 ກ່ອນ ເຕັມແມັກແລ້ວ ສູງສຸດແລ້ວຄືຮອດ 25 ເທົ່ານັ້ນທີ່ຈະໃຫ້ໃນລາຄານີ້. ເຮົາກໍພິມຖິ້ມໄວ້ກ່ອນ 25 ກໍຈະເທົ່າກັບຫ້ອງນີ້ຄູນຫ້ອງນີ້ ໄດ້ມາແລ້ວ 14,000 ກີບ. ຫ້ອງຕໍ່ມາ 26 ຫາ 150 ເຮົາບໍ່ສາມາດທີ່ຈະເອົາ 150 ມາຄູນໂດຍກົງຄືດ້ານເທິງໄດ້ ເພາະວ່າດ້ານເທິງເຮົາໄລ່ໄປແລ້ວເດ້ 25 ຕ້ອງໄດ້ເອົາມາລົບກັນແມ່ນບໍ່? ເທົ່າກັບເອົາຄ່າສູງສຸດຂອງຫ້ອງນີ້ນະ 150 ລົບໃຫ້ກັບພະລັງງານທີ່ເຮົາຄຳນວນໄປແລ້ວ ນັ້ນກໍຄື 25 ເຫຼືອເທົ່າໃດ? ເຫຼືອ 125 ທີ່ເຮົາຈະເອົາໄປຄຳນວນຕໍ່ອີກ ກໍຈະເປັນຫ້ອງນີ້ຄູນໃຫ້ກັບຫ້ອງນີ້ 81,000 ເນາະ. ຫ້ອງຖັດມາເຮັດແບບດຽວກັນ ຄື 151 ຫາ 300. ເຮົາກໍເອົາ 300 ລົບໃຫ້ກັບ 150 ເລີຍ. ມັນກໍຄືໂຕນີ້ແຫຼະ ສອງໂຕນີ້ແຫຼະ ພຽງແຕ່ວ່າເຮົາເບິ່ງງ່າຍໆ ເອົາໂຕສູງສຸດຂອງຫ້ອງນີ້ລົບໃຫ້ໂຕສູງສຸດຂອງຫ້ອງທີ່ຜ່ານມາ ກໍຈະໄດ້ແບບນີ້ 150 ເທົ່າກັບຫ້ອງນີ້ຄູນຫ້ອງນີ້ ກໍຊິໄດ້ລະ ແບບນີ້. ຖັດມາ ເຮັດແບບດຽວກັນ ຫ້ອງນີ້ເປັນ 400 ເນາະ ແມັກຊິມັມຂອງຫ້ອງນີ້ ລົບໃຫ້ກັບເທົ່າໃດ? 300 ເຫຼືອ 100. ແບບນີ້ ຮອບນີ້ຄືກັນນີ້ 500 ລົບ 400 ເຫຼືອ 100 ຄືກັນ. ເດ້ ມາຫ້ອງສີເຫຼືອງນີ້ ໃນນີ້ແມ່ນ 501 ຫາ 1000 ແຕ່ວ່າພະລັງງານທີ່ຊົມໃຊ້ຫັ້ນມີແຕ່ 864 ແມ່ນບໍ່? ເຮັດແບບໃດລະ? ກໍເອົາໂຕ 864 ນີ້ລົບໃຫ້ກັບ 500 ແທນການເອົາ 1000 ຫັ້ນນະ ເອົາ 864 ລົບໃຫ້ກັບໂຕນີ້ 500 ນີ້ ເຫຼືອ 364 ກໍຈະເປັນເທົ່າກັບ ຄູນໃຫ້ກັບລາຄານີ້ ເປັນຈຳນວນເງິນໂຕນີ້. ຄັນຂອງໃຜທີ່ຮອດ 1000 ກໍຈະມີຈຸກກັນໜ້ອຍໜຶ່ງ. ຄັນເອົາ 1000 ສົມມຸດວ່າ 1000 500 ຈະຊິລົບຫຍັງເດ້ 700,000 ປາຍ ປະມານນັ້ນ. ຂ້ອຍລືມ 864 364 ເນາະ ຄືລືມ ປະມານນີ້. ເຮົາມາເບິ່ງລວມທັງໝົດ ບວກໂລດແລ້ວ ສາມ ບວກໂຕນີ້ ຖືກຢູ່ 1,129,000 ແລ້ວກໍມີຄ່າບຳລຸງຮັກສາ 23,900 ອັນນີ້ຈະແມ່ນເຂົາເຈົ້າກຳນົດຕາຍໂຕເລີຍ. ໃນສ່ວນຂອງອາກອນ ຄືມີໝົດທຸກຢ່າງ ບໍ່ວ່າຈະເປັນເງິນເດືອນ ໄປກິນອາຫານ ໄປຊື້ເຄື່ອງ ນີ້ກໍຈະມີອາກອນໝົດ. ເທົ່າກັບເຮົາຕ້ອງເອົາຈຳນວນເງິນທັງໝົດບວກໃຫ້ກັບໂຕຄ່າບຳລຸງຮັກສານຳ ເພາະວ່າມັນເປັນຈຳນວນເງິນທີ່ເຮົາຕ້ອງຈ່າຍຫັ້ນນະ ແລ້ວຈຶ່ງມາຄູນໃຫ້ກັບ 10% ແບບນີ້ກໍໄດ້ ແຕ່ວ່າເຮົາຈະໃສ່ເປັນ 0.1 ເດີ. ເອັນເຕີເດ. ເງິນລວມໃນເດືອນ ເຮົາກໍໃສ່ສູດຊຳໄປໂລດ. ໜີ້ຄ້າງມີບໍ່? ຄັນມີກໍຄີໃສ່ ຄັນບໍ່ມີກໍນັ້ນແຫຼະ ບວກໄປກ່ອນ ຄັນມີກໍອອກ ບໍ່ມີກໍບໍ່ອອກເດ. ກໍປະມານນີ້ສຳລັບການຄິດໄລ່ແບບງ່າຍໆ ຂຽນໃສ່ເຈ້ຍກໍໄດ້ ໃຊ້ຈັກຄິດໄລ່ກໍໄດ້ ເພື່ອໃຜທີ່ບໍ່ໄດ້ນຳໃຊ້ເອັກເຊວ ເອົາໄປຄຳນວນບິນຄ່າໄຟເຮືອນຕົວເອງຫຼິ້ນໆ. ດຽວເຮົາຈະມາຕໍ່ໃນສ່ວນຂອງການຂຽນສູດເນາະ. ເນື່ອງຈາກວ່າໃນທີ່ນີ້ຂ້ອຍໄດ້ຂຽນໄປໝົດແລ້ວນີ້ ໄດ້ໃຊ້ສູດໝົດແລ້ວເນາະ ຂ້ອຍຈະບໍ່ໄດ້ແປງຄືນອີກ. ແຕ່ທີ່ຂ້ອຍຈະຂຽນຈະມີແຕ່ຈຸດດຽວນີ້ເທົ່ານັ້ນ ກໍຄືເອົາສູດ if ເຂົ້າມາຊ່ວຍ. ຖ້າຫ້ອງພະລັງງານຊົມໃຊ້ ດຽວຂ້ອຍຈະລັອກສູດໄວ້ ເພື່ອວ່າຈະມີການກັອບປີ້ ເຜື່ອໄວ້ຊື່ໆ. ຫ້ອງນີ້ນ້ອຍກວ່າ 25 ໃຫ້ມັນເຮັດຫຍັງ? ໃຫ້ມັນສະແດງຄ່າຫ້ອງນີ້ໂດຍກົງເລີຍ ເພາະວ່າມັນນ້ອຍກວ່າ 25 ເດ້. ອອກຕົງນີ້ເລີຍ. ຖ້າວ່າເປັນຕົ້ນໃໝ່ ໄອ້ຫ້ອງນີ້ຫັ້ນນະ ມີຄ່າຫຼາຍກວ່າ ຫຼື ເທົ່າກັບ 25 ຈຶ່ງຈະສະແດງຄ່າ 25. ຄັນບໍ່ດັ່ງນັ້ນ ໃຫ້ມັນອອກເລກສູນ. ແລ້ວກໍປິດວົງເລັບໄປສອງເທື່ອ ເອັນເຕີ 25. ຫ້ອງຕໍ່ມາຂຽນຄືກັນ. ຫ້ອງນີ້ຂ້ອຍຈະຂຽນໃໝ່ເດີ ເນື່ອງຈາກວ່າການວາງ if ຫັ້ນນະ ມັນຕ່າງຈາກຫ້ອງເທິງ. ຖ້າວ່າເປີດວົງເລັບ ເອົາສູດແລະເຂົ້າມາຊ່ວຍ and ເພາະວ່າເຮົາຈະວາງເງື່ອນໄຂ ສອງເງື່ອນໄຂ. ຖ້າວ່າຫ້ອງນີ້ມີຄ່າຫຼາຍກວ່າ ຫຼື ເທົ່າກັບ 26 ແລະ ຫ້ອງນີ້ ຫ້ອງພະລັງງານສຸມໃຊ້ນະ ພະລັງງານສຸມໃຊ້ນ້ອຍກວ່າ 150 ປິດວົງເລັບ. ຄັນຫຼາຍກວ່າ 26 ຢູ່ ແຕ່ນ້ອຍກວ່າ 150 ຫັ້ນນະ ໃຫ້ເອົາໂຕພະລັງງານສຸມໃຊ້ໂຕນີ້ ໃຫ້ເອົາພະລັງງານສຸມໃຊ້ໂຕນີ້ ລົບໃຫ້ກັບ 25 ໂດຍກົງເລີຍ. ແລ້ວກໍຂຶ້ນ if ໃໝ່ ຖ້າວ່າຫ້ອງພະລັງງານສຸມໃຊ້ນີ້ຫຼາຍກວ່າ ແລ້ວກໍເທົ່າກັບ 26 ອໍ ລືມ and ລືມ and ຂຶ້ນຕົ້ນ and ກ່ອນ. ຫ້ອງພະລັງງານສຸມໃຊ້ນີ້ຫຼາຍກວ່າເທົ່າກັບ 26 ແລະ ຫ້ອງພະລັງງານສຸມໃຊ້ນີ້ຫຼາຍກວ່າເທົ່າກັບ 150 ປິດວົງເລັບ ຈຸດ. ໃຫ້ມັນເຮັດຫຍັງ? ໃຫ້ເອົາ 150 ລົບ 25 ເພາະມັນ 150 ຂຶ້ນໄປແລ້ວເດ້ ກໍລົບ 25 ເລີຍ ປິດວົງເລັບ. ອ້າວ ລືມຈຸດສູນກ່ອນ ເພື່ອວ່າມັນບໍ່ຖືກເດ້ ໃຫ້ມັນອອກເລກສູນໄປ ບໍ່ຊັ້ນມັນຊິ error. Enter ຄືກັນ. ດຽວຂ້ອຍທົດສອບກ່ອນ ເຜື່ອຂ້ອຍຂຽນຜິດ. ໂອເຄ ໄດ້ ອະໄລກໍຕະກີ້ copy ລົງມາ ປ່ຽນແຕ່ຕົວເລກ. ນີ້ສັງເກດໂຕນີ້ 151 ກັບ 300 ແມ່ນບໍ່? ເຮົາກໍປ່ຽນຈາກ 26 ເປັນ 151 ຈາກ 150 ເປັນ 300 ເທົ່ານັ້ນຊື່ໆ ຈາກ 25 ເປັນ 150. 300 ກໍຈະໄດ້ເປັນ 300 ລົບໃຫ້ກັບ ໂອ້ 150 ນີ້ ອັນນີ້ເຮົາຈະກັອບລົງມາອີກ ເຮັດຄືເກົ່າ ເປັນ 300 ກັບ 1 ແລ້ວກໍ 400 ບາດນີ້ ອັນນີ້ຈະເປັນລົບເທົ່າໃດ? ລົບ 300 ເນາະ. ຖ້າວ່າຫ້ອງນີ້ 301 ຕົວນີ້ 400 ໃຫ້ເອົາ 400 ລົບ 300 ກັອບລົງມາຄືເກົ່າ ປ່ຽນເປັນ 41 401 ອັນນີ້ກໍເປັນ 5 ນີ້ກໍເປັນ 4 ຄືກັບສູດຂ້ອຍພາຄິດໄລ່ແຫຼະ ຕ່າງແຕ່ວ່າອັນນີ້ເຮົາຂຽນເປັນສູດຊື່ໆ ກໍຈະເປັນ 500 ລົບໃຫ້ກັບ 400. 51 ອັນນີ້ຈະເປັນ 1000 ເນາະ ນີ້ ເອົາໂຕເລີ່ມກັບໂຕນັ້ນໃສ່ເງື່ອນໄຂ ບາດນີ້ລົບ ຕ້ອງລົບໃຫ້ຫຍັງ? ເຮົາຕ້ອງລົບໃຫ້ 500 ທີ່ເປັນສູງສຸດຂອງຫ້ອງທີ່ຜ່ານມາ. ຕົວນີ້ກໍຈະເປັນ 501 1000 ເອົາ 1000 ລົບ 500 ເຫັນບໍ່? ມັນບໍ່ຮອດພັນ ມັນກໍຈະລົບສະເພາະທີ່ມັນມີ. ຫ້ອງຖັດມາເຮັດຄືກັນ ຈາກ 501 ກໍຈະເປັນ 1001 ເນາະ 1000 ກໍຈະເປັນ 1500 ຕົວນີ້ກໍຈະເປັນລົບ 1000 ເພາະວ່າຫ້ອງສູງສຸດຂອງຫ້ອງຜ່ານມາແມ່ນ 1000. ປະມານນີ້. ຫ້ອງສຸດທ້າຍເຮັດຄືກັນ ແຕ່ວ່າ ຫ້ອງນີ້ຈະເຫັນວ່າມີເງື່ອນໄຂດຽວ ຄືຫຼາຍກວ່າ 150 ເທົ່ານັ້ນ. ຄັນບໍ່ຫຼາຍກໍສະແດງຄ່າສູນແມ່ນບໍ່? ສະນັ້ນອັນນີ້ເຮົາລົບຖິ້ມໝົດເລີຍ. ເລີ່ມໃໝ່ເລີຍ if ໃໝ່ເລີຍ. ຖ້າຫ້ອງນີ້ມີຄ່າຫຼາຍກວ່າ ແລະ ເທົ່າກັບ 1501 ໃຫ້ເອົາ 1501 ລົບໃຫ້ກັບ 1500. ຄັນສົມມຸດວ່າເຮົາໃຊ້ພໍດີຮອດ 1501 ແມ່ນບໍ່? ລົບ 150 ກໍເຫຼືອໜຶ່ງເດ້. ກໍຈຸດ ຄັນບໍ່ຖືກຕາມເງື່ອນໄຂ ກໍໃຫ້ມັນສະແດງຄ່າສູນ ຈົບ. ປະມານນີ້. ບາດນີ້ຂ້ອຍລອງປ່ຽນ ສົມມຸດຂ້ອຍໃຊ້ໄຟໄປແຕ່ 24 ໜ່ວຍ 24 ຄ່າໄຟຂ້ອຍຈະເທົ່ານີ້ 41,000 ກີບ ຕ່ຳສຸດໆແລ້ວຂ້ອຍໃຊ້ນະ. ຄັນຂ້ອຍໃຊ້ 25 ນີ້ ຄ່າໄຟຂ້ອຍກໍສ່ຳນີ້. ແລ້ວຖ້າຂ້ອຍໃຊ້ຢູ່ປະມານ 28 ເອີຍ 28 ນີ້ນອນຢູ່ໃນຫ່ວງນີ້ 28 ເຫຼືອສາມ ຄ່າໄຟຂ້ອຍກໍສ່ຳນີ້. ແລ້ວຖ້າເປັນ 140 ເດ ກໍຈະຄິດໄລ່ແບບນີ້. ຖ້າເປັນ 250 ຄ່າໄຟກໍຈະເພີ່ມມາຕາມນີ້ ເຫຼືອໆໄປຕິກໆເນາະ. ແມ່ນລະ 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 ເຂົ້າໃຈຜິດເອງ. 350 ນີ້ ຈະເປັນແບບນີ້. ສົມມຸດຂ້ອຍໃຊ້ຮອດ 1520 ແມັກຊິມັມເລີຍ ທີ່ຄ່າໄຟຂ້ອຍ 2,300,000. ອັນນີ້ຂ້ອຍຫຼົງເດີ ອັນນີ້ຂ້ອຍຕ້ອງເອົາເປັນຫ້ອງນີ້ P ຈຶ່ງເປັນແນວນີ້. ຄ່າໄຟຂ້ອຍຈະເທົ່ານີ້ ຖ້າຂ້ອຍໃຊ້ເປັນ 1600 ນີ້ເດ ກໍປະມານນີ້. ບາດນີ້ເຮົາມາເບິ່ງແອັບຂອງໄຟຟ້າລາວ. ໜ້າຕາຂອງແອັບໄຟຟ້າລາວກໍປະມານນີ້. ເຂົ້າໄປ Google Play ຫຼື App Store ກໍໄດ້ ພິມ EDL ກໍຈະເຫັນໂຕນີ້ ຕິດຕັ້ງປົກກະຕິຄືແອັບທົ່ວໄປນັ້ນແຫຼະ. ແລ້ວພໍເຮົາເຂົ້າໄປແລ້ວ ໃຫ້ເຮົາໄປປ້ອນ ຄືມັນຈະມີໜ້າຕ່າງແບບນີ້ ໃຫ້ເຮົາໄປປ້ອນ ເຂົ້າໄປຍອດການນຳໃຊ້ກໍໄດ້ ຫຼື ຊຳລະຄ່າໄຟກໍໄດ້. ເຮົາເຂົ້າເປັນຍອດນຳໃຊ້ ເຂົ້າໄປຍອດນຳໃຊ້ກ່ອນ ແລ້ວຈະໄດ້ໜ້າຕ່າງມາແບບນີ້. ນີ້ ອັນນີ້ຈະບໍ່ເຫັນເທື່ອ. ໄປເລືອກແຂວງທີ່ພວກເຈົ້າຢູ່ ແຂວງໃດ ແລ້ວປ້ອນລະຫັດເລກບັນຊີຜູ້ໃຊ້ ເຂົາເຈົ້າກໍບອກໄວ້ຢູ່ນີ້ ໄປຈັບບິນໄຟຟ້າມານະ ແລ້ວມາເບິ່ງບ່ອນນີ້ ນີ້ ແລ້ວໃສ່ຕົວເລກຕົວນີ້ເຂົ້າໄປ. ຈາກນັ້ນຈະມີບັນຊີນີ້ຢູ່ໃນໂທລະສັບຂອງເຮົາ. ເຮົາເຂົ້າມາໄດ້ ເຮົາກົດເຂົ້າບັນຊີນີ້ເລີຍ. ເວລາເຮົາຕ້ອງການຈະເບິ່ງບິນຄ່າໄຟຍ້ອນຫຼັງຫັ້ນນະ ເຮົາເຂົ້າໄປຍອດການນຳໃຊ້ ມັນກໍຈະມີບິນແຕ່ລະເດືອນລຽນລົງມາ ຂອງສະເພາະ 2026 ຫຼືວ່າຍ້ອນໄປກວ່ານັ້ນ ເຈົ້າກໍໄປເລືອກປີເອົາ ບໍ່ແນ່ໃຈວ່າມີຫຼືບໍ່ ເພາະວ່າຂອງຂ້ອຍແມ່ນ 2026. ຈະເຫັນແຕ່ລະບິນໃຫ້ເຮົາ. ແລ້ວຖ້າຕ້ອງການຄິດໄລ່ຄ່າໄຟນີ້ ຄິດໄລ່ບິນຄ່າໄຟ ຄລິກເຂົ້າໄປໃນນີ້. ໃນນີ້ຈະມີໃຫ້ເຮົາປ້ອນສອງຢ່າງ ໜຶ່ງຄືພະລັງງານທີ່ເຮົາຊົມໃຊ້ໃນເດືອນນັ້ນ, ສອງແມ່ນການບຳລຸງຮັກສາຫັ້ນ ເຂົາເກັບເປັນເທົ່າໃດ, ເຮົາປ້ອນເຂົ້າໄປ ມັນກໍຈະຄິດໄລ່ໃຫ້ເລີຍ, ກໍອອກຕາມບິນເປະເລີຍ. ກໍປະມານນີ້ ລອງໄປນຳໃຊ້ເບິ່ງເນາະ. ຈົບໄປແລ້ວສຳລັບຄລິບຄິດໄລ່ຄ່າໄຟໃນ Excel. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ ຢ່າລືມກົດໄລ, ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້ ຄິດຫາ Word Excel ຄິດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.